ມາພີ່ນ້ອງ ມື້ນີ້ແມ່ປ້າມາໃສ່ຈິລໍເດີພີ່ນ້ອງ ມາຮັບຈ້າງໃສ່ຈິລໍເດີພີ່ນ້ອງ. ງາມໆ ຈິລໍກໍຍັງດິນດຳ ໂອ້ ໂທດເດີ ໂທດເດີ ນາຈິລໍກໍຍັງໄປເປັນດິນໆຢູ່ນະ. ມື້ນີ້ແມ່ປ້າມານາຄຳໄຕກັບສາວພອນອີກແລ້ວພີ່ນ້ອງ ມາຫາຈິລໍ ເງິນແລະຂາຍຈິລໍ ເອີ ຂາຍຈິລໍໃຫ້ປ້າສາວພອນ ເປັນເງິນຂາຍຈິລໍ. ມື້ນີ້ພາກັນມາເໝົາຈິລໍກັບສາວພອນພີ່ນ້ອງ ມາຂຸດຈິລໍຢູ່ບ້ານນາຄຳໄຕພີ້ເດີ. ປ້າກໍໄປນຳເຈ້ນີ້ລະ ປ້າບໍ່ມີເງິນດອກ ໄປ. ເປັນແນວນີ້ໄດ໋ເຮົານະ ເປັນລະຄອນ ໂອ້ ເປັນແນວນີ້ ເອີ ກະເຮີຫຼາຍດີແລ້ວ ເພື່ອນະ ນັ່ງຢູ່ຊື່ໆກໍມີ ອາກາດມັນຮ້ອນ ມັນກໍເລີຍເປັນແບບນັ້ນແຫຼະ ຂ້ອຍກໍຄືກັນ. ມາເດີພີ່ນ້ອງ ມາຮັບຈ້າງໃສ່ຂີ້ຈິລໍ 100 ໂຕຕໍ່ພັນ 100 ໂຕ ໃສ່ໄດ້ 100 ໂຕກໍໄດ້ເງິນ 1,100 ໃສ່ໄວກໍໄດ້ໄວ ໃສ່ຫຼາຍກໍໄດ້ເງິນຫຼາຍວະ. ແມ່ນ ປ້າມາຮອດເຮືອນບ້ານອາຈານ ບ້ານສາວພອນພີ່ນ້ອງ ມາສາກລົດພຸ້ນນະ ແບັດເບິດພຸ້ນນະ. ແມ່ນຫຍັງ? ນ້ຳເບິດ. ປ້າ ມາຍາມນີ້ຂຽວງາມຂະໜາດເຮືອນສາວພອນພີ່ນ້ອງ ເບິ່ງດູນີ້ ຍາມຝົນພີ່ນ້ອງເອີຍ ມີແຕ່ຫຍ້າພຸ້ນນະ ເປັນຕາອອນຊອນ. ສາວພອນຊິພາໄປເລາະພີ່ນ້ອງ ພາກັນມາ ໄປຊື້ຈິລໍແລ້ວພາກັນມາພີ້. ນ້ຳເຈົ້າໄດ້ບໍ່ ເອົາບໍ່? ພາກັນຍ່າງເລາະພີ່ນ້ອງ ປ້າ ຫຍ້າກໍຄວາມງາມພຸ້ນນະ ເປັນຈຸ້ຍ ເປັນຈຸ້ຍ ຄິດຮອດຄວາຍເດ້ສາວພອນເດີ ຄວາຍກິນຄືຊິຄັກ ຕວດ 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 ຕວດ. ໂອ້ ເນາະ ຕັດເອົານີ້ເນາະ ຕັດໃສ່ສາມລໍ້ ເອົາມືໃຫ້ມັນກິນ. ເບິ່ງຫຍ້າຖ້ວມເຮືອນສາວພອນແລ້ວພີ່ນ້ອງ ງາມ ງາມ ຫຍ້າກໍຂຽວສ່ຳໃສ່ຜຸຍພຸ້ນນະ ງາມຄັກອີ່ຫຼີພຸ້ນ ປ້າດ ມາຍາມຝົນ ນ້ອງສະເພິ່ນຢູ່ທາງນັ້ນ ສາກແບັດລົດແລ້ວຈັ່ງຊິເມືອພີ່ນ້ອງເອີຍ. ມາເບິ່ງພີ່ນ້ອງ ສາວພອນເພິ່ນເອົາຂອງກິນໃຫ້ແມ່ຕູ້ພີ່ນ້ອງ ດັງໄຟໜຶ້ງເຂົ້າບໍ່ແມ່ຕູ້? ປ້າ ເບິ່ງດູຫັ້ນນະ ຄັນຢູ່ຄົນໄທນີ້ກໍຕ້ອງໄດ້ອັນເບິ່ງ ມີຄົນເບິ່ງໄດ້ສ່ຳເນາະ ສາວພອນເນາະ ແຕ່ລາວພຸ້ນດູ ເບິ່ງດູພີ່ນ້ອງ ແມ່ຕູ້ດັງໄຟໜຶ້ງເຂົ້າ ຄວາມແຂງແຮງຂອງລາວ ເບິ່ງດູຫັ້ນນະ ແມ່ຕູ້ສາວພອນພຸ້ນເດ້ ເອີ ໄປ ເບິ່ງລາວຊິດັງຟືນພຸ້ນເດ້ພີ່ນ້ອງ ພຸ້ນນະ ແມ່ຕູ້ດັງໄຟໜຶ້ງເຂົ້າ ຄວາມລາວດຸ ສາວພອນພາຍ່າງເລາະພີ່ນ້ອງ ນີ້ຄືກາງບ້ານບັນນາຈານເດ້ພີ່ນ້ອງ.